12,800 ບາດ ໄດ້ສີ່ຝາເນາະພີ່ນ້ອງເນາະ. ແລະ ບ່າວພາມີແຈ້ງໄປມື້ກ່ອນຫັ້ນ ທີ່ວ່າເຮົາມີງົບມາໃໝ່ 13,000 ບາດຫັ້ນພີ່ນ້ອງເນາະ ກະໄດ້ຢູ່ປະມານສີ່ຝາຄືກັນພີ່ນ້ອງເນາະ ໜຶ່ງ ສອງ ສາມເນາະ ແລະກະທາງໜ້າອີກຝາໜຶ່ງພີ່ນ້ອງເນາະ ທີ່ເພິ່ນສາບຢູ່ໃກ້ຊິແລ້ວແລ້ວເນາະ. ເພາະວ່າຝາໜຶ່ງນີ້ ຖ້າວ່າສາບທາງນອກທາງໃນແມ່ນ 6,400 ບາດເນາະ ແຕ່ວ່າອັນນີ້ນະ ເຮົາສາບແຕ່ສະເພາະທາງນອກ. ເງິນໃຫ້ກ່ອນ ເງິນຄ່າຊ່າງຮອບສຸດທ້າຍພີ່ນ້ອງເອີຍ. ໂດຍ ໂດຍ ຂອບໃຈຫຼາຍ ໆ ຂອບໃຈຄືກັນທີ່ວ່າສະຫຼະເວລາມາ ເພິ່ນເຮັດໃຫ້ ໂດຍ ລວມເບິດກະ 13,000 ເນາະ ໂດຍ ນັ້ນແຫຼະ ເຮົາກໍຢາກໃຫ້ມີສັດທາເພິ່ນມາອີກ ຢາກຈ້າງອີກ ຢາກເຮັດໃຫ້ມັນແລ້ວ ກັບຢ້ານປູນແຂງພໍ່ເອີຍ. ແມ່ນແຫຼະ. ໂດຍ ແມ່ກິດສະໜາ ສີວິລິງ ທ່ານທີສອງ ແມ່ສຳລວຍ ຢັດສະແປກ ທ່ານທີສາມ ພີ່ສົມບຸນ ແມັກເທິນ ທ່ານທີສີ່ ພີ່ວາດສະໜາ ມູນເຫຼັກ ທ່ານທີຫ້າ ພີ່ນວນສະຫວີ ແກ້ວພົມ ໂດຍ. ໂນ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທະປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ. ອະຍັນຈະໂຂ ທັກຂິນາ ທິນນາ ສັງຄະເມສຸ ປະລິຈິຕາ ທີຄາຣັດຕັງ ຫິຕາຍະ ທະນະໂສ ອຸປະກຳປະຕິ ໂສ ຍະຕິ ທຳໂມຈະ ອະຍັງ ວິປັດສິໂຕ ເປຕະນະ ປູຊາຈະກະຕາ ອຸດຕະລາ ປະລັນຈະ ພິກຂຸນາມະນຸປປາທິນັງ ຕຸມເຫ ປຸນຍັງ. ຂໍໃຫ້ຢູ່ດີມີແຮງເດີເນາະ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຂໍໃຫ້ບຸນຄ້ຳນຳສູ່ເນາະ ບຸນຮັກສາ ເທວະດາຄຸ້ມຄອງເບິດທັງຫ້າທ່ານເດີເນາະ ຢູ່ດີມີແຮງ ໃຫ້ບຸນຄ້ຳນຳສູ່ ປົກປັກຮັກສາ ໃຫ້ຢູ່ດີມີແຮງ ເຮັດທຸລະກິດການງານຄ້າຂາຍອັນໃດກໍຂໍໃຫ້ຂຶ້ນໃຫ້ເກີນ ເບິດສູ່ຄູ່ສູ່ຄົນ ພ້ອມດ້ວຍແມ່ບຸນທະວີ ແມ່ພັນເນາະ ແມ່ບຸນຊ່ອຍ ຄອບຄົວພໍ່ພັນທອງ ວົງສາ ເບິດສູ່ຄູ່ສູ່ຄົນເນາະ ຂໍໃຫ້ຢູ່ດີມີແຮງເດີເນາະ ສາທຸ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ເນາະພີ່ນ້ອງເນາະ ບ່າວພາມີເຂົ້າມາວັດປ່ານາຄາທິບໍດີສີສຸດໂທເນາະພີ່ນ້ອງເນາະ ບ້ານທາດອິງຮັງ ນະຄອນໄກສອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເຊິ່ງວ່າບ່າວພາມີມາມື້ນີ້ເນາະພີ່ນ້ອງເນາະ ມາມື້ນີ້ກະມາມອບເງິນໃຫ້ທາງຊ່າງເພິ່ນສາບວັດພີ່ນ້ອງເອີຍເນາະ ທີ່ບ່າວພາມີແຈ້ງໄປມື້ກ່ອນຫັ້ນແຫຼະ. ຜູ້ໃຫຍ່ໃຈດີໃຈບຸນກະມີຫ້າທ່ານເນາະພີ່ນ້ອງເນາະ ທີ່ວ່າໄດ້ສົມທົບກັນເນາະພີ່ນ້ອງເນາະ ຄືບ່າວພາມີແຈ້ງກ່ອນໜ້ານີ້ແຫຼະ ຫ້າທ່ານ. ເພິ່ນຝາກມານະ 20,000 ບາດເນາະພີ່ນ້ອງເນາະ ແມ່ກິດສະໜາ ສີວິລິງເນາະພີ່ນ້ອງເນາະ ເພິ່ນເປັນຜູ້ຝາກມາ ແລະ ເພິ່ນກະແຍກໃຫ້ບ່າວພາມີແດ່ ເອື້ອຍແຫຼມແດ່ ນ້ອງລາຕີ ບ່າວເກັ່ງ ແມ່ຕູ້ຄຳ ແລະກະນ້ອງພິມພາ ນ້ອງກັນຍາ ພີ່ນ້ອງເອີຍ. ໂດຍ ແລະກະຄ່າທຳນຽມເນາະພີ່ນ້ອງເນາະ ກະຍັງຢູ່ 13,000 ບາດ ພີ່ນ້ອງເອີຍ. ຖືວ່າຜູ້ໃຫຍ່ໃຈດີໃຈບຸນຫ້າທ່ານ ກະທ່ານທີແລກ ແມ່ກິດສະໜາ ສີວິລິງເນາະ ທ່ານທີສອງ ແມ່ສຳລວຍ ຢັດສະແປກ ທ່ານທີສາມ ພີ່ສົມບຸນ ແມັກເທິນ ທ່ານທີສີ່ ພີ່ວາດສະໜາ ມູນເຫຼັກ ທ່ານທີຫ້າ ພີ່ນວນສະຫວີ ແກ້ວພົມເນາະ. ຈຳນວນຫ້າທ່ານນີ້ເນາະ ບ່າວພາມີກະຂໍຂອບບຸນຂອບຄຸນຫຼາຍໆເດີເນາະ ຂໍໃຫ້ແມ່ ແລະກະເອື້ອຍຢູ່ດີມີແຮງເນາະ ສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຂໍໃຫ້ບຸນຮັກສາເນາະ ເທວະດາຄຸ້ມຄອງເດີເນາະ ສິ່ງສັກສິດປົກປ້ອງໃຫ້ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆ ຂໍໃຫ້ໄດ້ບຸນກຸສົນເນາະ ທີ່ໃຫ້ລູກຫຼານເປັນສະພານບຸນໃຫ້ໃນຄັ້ງນີ້ເນາະ. ມື້ນີ້ບ່າວພາມີກະຊິມາຈ່າຍຄ່າຊ່າງ ແລະກະເບິດເນາະພີ່ນ້ອງເນາະ ງົບໃນຈຳນວນນີ້ແມ່ນເບິດງົບ ກະຂໍເຜີຍແຜ່ເນາະ ພໍ່ແມ່ພີ່ນ້ອງທີ່ຢູ່ໃກ້ຫຼືໄກເນາະ ແລ້ວແຕ່ສັດທາພີ່ນ້ອງເອີຍ ຜູ້ທີ່ມີໃຈບຸນໃຈກຸສົນ ຢາກໃຫ້ບ່າວພາມີເປັນສະພານບຸນໃຫ້ເນາະ. ເລື່ອງຕອນນີ້ກະຍັງຂາດຢູ່ຄ່າຊ່າງພີ່ນ້ອງເອີຍ ປູນນີ້ໜ້າຈະພໍຢູ່ເນາະ ຄ່າຊ່າງສາບນີ້ແຫຼະພີ່ນ້ອງເອີຍ. ຖ້າວ່າມີງົບມາກະເປັນຈ່າຍອັນຊຸດໃໝ່ພີ່ນ້ອງເອີຍ. ໂດຍ ຈັ່ງໃດກະຂໍແຜ່ບຸນເດີພີ່ນ້ອງເດີເນາະ. ໄປ ຈັ່ງໃດບ່າວພາມີກະຊິ ເຂົ້າໄປຈ່າຍເງິນຄ່າຊ່າງກ່ອນພີ່ນ້ອງເອີຍ. ຝົນກໍຕົກພໍຝົນບາດນີ້ເນາະ. ໂດຍພີ່ນ້ອງເອີຍ ຕອນນີ້ບ່າວພາມີກະມາຮອດວັດປ່າເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ວັດປ່ານາຄາທິບໍດີສີສຸດໂທເນາະ ບ້ານບ່າວພາມີນີ້ແຫຼະພີ່ນ້ອງເອີຍ ຢູ່ນະຄອນໄກສອນເດີເນາະ ແຂວງສະຫວັນນະເຂດ ແຖວບ້ານທາດອີງຮັງພີ້ແຫຼະພີ່ນ້ອງເອີຍ. ມື້ນີ້ເຮົາເຂົ້າມາ ບ່າວພາມີຊິມາຈ່າຍຄ່າຊ່າງສາບຝາສາລາໂຮງທຳນີ້ແຫຼະເນາະພີ່ນ້ອງເນາະ ຫຼືວ່າຫໍແຈກເຮົານີ້ແຫຼະ. ໂດຍ ເພາະວ່າມື້ກ່ອນຫັ້ນບ່າວພາມີມາຈ່າຍງົບຂອງແມ່ຕູ້ບຸນທະວີເນາະ ແລ້ວກະແມ່ພັນ ແລ້ວກະແມ່ບຸນສ້ອຍເນາະພີ່ນ້ອງເນາະ. ໂດຍ ໜຶ່ງ ສອງ ສາມ ສີ່ ສີ່ຝາ ມື້ກ່ອນບ່າວພາມີຈ່າຍແມ່ນ 12,800 ບາດ ໄດ້ສີ່ຝາເນາະພີ່ນ້ອງເນາະ. ແລະ ບ່າວພາມີແຈ້ງໄປມື້ກ່ອນຫັ້ນ ທີ່ວ່າເຮົາມີງົບມາໃໝ່ 13,000 ບາດຫັ້ນພີ່ນ້ອງເນາະ ກະໄດ້ຢູ່ປະມານສີ່ຝາຄືກັນພີ່ນ້ອງເນາະ ໜຶ່ງ ສອງ ສາມ ເນາະ ແລະກະທາງໜ້າອີກຝາໜຶ່ງພີ່ນ້ອງເນາະ ທີ່ເພິ່ນສາບຢູ່ໃກ້ຊິແລ້ວແລ້ວເນາະ ພໍດີເປັນສີ່ຝາພີ່ນ້ອງເອີຍ. ລວມທັງໝົດແມ່ນເຮົາໄດ້ແປດຝາເນາະ. ງົບແມ່ຕູ້ບຸນທະວີໃຫ້ມາແຕ່ກ່ອນກະໄດ້ສີ່ ແລະ ງົບທີ່ວ່າແມ່ຫ້າທ່ານທີ່ເພິ່ນຊ່ອຍມານີ້ພີ່ນ້ອງເນາະ ກະໄດ້ສີ່ຝາພີ່ນ້ອງເອີຍ ໜຶ່ງ ສອງ ສາມ ແລ້ວກະທາງໜ້າອີກຝາໜຶ່ງ. ຖືວ່າຕອນນີ້ເຮົາໄປຈ່າຍຊຸດນີ້ກະແມ່ນເບິດເນາະພີ່ນ້ອງເນາະ ງົບປະມານເຮົາທີ່ເຮົາໄດ້ສາບສາລາໂຮງທຳພີ່ນ້ອງເອີຍ. ຈັ່ງໃດກະບ່າວພາມີກະຂໍແຜ່ປັດຈຸປັດໄຈເນາະ ນຳແມ່ໆທຸກທ່ານຄືເກົ່າເດີພີ່ນ້ອງເອີຍ. ສົມທົບເຂົ້າມາກະລູກຫຼານທາງພີ້ກະຊິເປັນສະພານບຸນໃຫ້ ກະໄດ້ຂ້າງໜຶ່ງທາງນອກ ແລ້ວກະທາງໜ້າຝາໜຶ່ງພີ່ນ້ອງເອີຍ. ໄປ ດຽວໄປເລາະເບິ່ງກ່ອນ. ປາດ ຝົນຕົກນີ້ນ້ຳອັ່ງເນາະພີ່ນ້ອງເນາະ ນ້ຳອັ່ງເບິດ. ຍາເພິ່ນເຮົາກະເບິດງົບຕົວຈະເທພື້ນແລ້ວພີ່ນ້ອງເອີຍ ຫາກະໄດ້ສ່ຳນີ້ແຫຼະ ເທພື້ນ. ກະຍັງຂ້າງດ້ານຫຼັງນີ້ພີ່ນ້ອງເອີຍ ເພາະວ່າຝາໜຶ່ງນີ້ ຖ້າວ່າສາບທາງນອກທາງໃນແມ່ນ 6,400 ບາດເນາະ ແຕ່ວ່າອັນນີ້ນະ ເຮົາສາບແຕ່ສະເພາະທາງນອກພີ່ນ້ອງເອີຍ. ຄ່ອຍເຮັດໄປ ເພາະວ່າວັດເພິ່ນນີ້ກະຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍ ລວມເບິດກະ 13 ປີເນາະ ຈົນບ່າວພາມີເຂົ້າມາຖ່າຍທຳ ແລະ ມີຜູ້ໃຫຍ່ເພິ່ນເມດຕາສົງສານ ແລະ ບ່າວພາມີເປັນສະພານບຸນພີ່ນ້ອງເອີຍ. ແລ້ວກະຍັງໜຶ່ງ ສອງ ສາມ ສີ່ ທາງຫຼັງນີ້ກະຍັງສີ່ຝາພີ່ນ້ອງເອີຍ. ເພາະວ່າພື້ນນີ້ເພິ່ນໄລ່ຕ່າງຫາກເດີພີ່ນ້ອງເອີຍ ທາງລຸ່ມນີ້ເນາະ ທາງລຸ່ມນີ້ແມ່ນເພິ່ນໄລ່ຕ່າງຫາກ ບາງທີເພິ່ນຈະຕົບແຕ່ງໃສ່ອີ່ຫຍັງນີ້ແຫຼະພີ່ນ້ອງເອີຍ ເພາະວ່າວັດເນາະ ແລ້ວກະບໍ່ໄດ້ສາບພີ່ນ້ອງເອີຍ ອາດຈະຕົບແຕ່ງໃສ່ອີ່ຫຍັງກະບໍ່ຮູ້ເນາະ ຕໍ່ໄປພີ່ນ້ອງເອີຍ. ສະເພາະຝາໜຶ່ງນີ້ກະ 6,400 ນີ້ແຫຼະ ໄລ່ແຫຼະພີ່ນ້ອງເອີຍ. ຖ້າວ່າມີສົມທົບມາ ບ່າວພາມີກະຊິເປັນສະພານບຸນໃຫ້ ຈັ່ງໃດກະເອົາບຸນໃຫຍ່ເດີພີ່ນ້ອງເອີຍ. ທາງບ່າວພາມີກະເປັນສື່ກາງ ຫຼືວ່າກະບອກສຽງໃຫ້ເນາະ ຄັນວ່າເອີ້ນຢູ່ໄທກະສ່ຳວ່ານັກຂ່າວພີ່ນ້ອງເອີຍ ເປັນຜູ້ທີ່ປະກາດຂ່າວສານໃຫ້. ບ່າວພາມີກະມີແຕ່ຄຳປາກຄຳເວົ້ານີ້ແຫຼະພີ່ນ້ອງເອີຍ ເຮົາກະສູບນ້ອຍລົມບໍ່ແຮງຄືກັນເນາະ. ຍັງໜຶ່ງ ສອງ ສາມ ສີ່ ທາງຫຼັງນີ້ຍັງສີ່ຝາ ຂ້າງນັ້ນແມ່ນເຈັດເນາະພີ່ນ້ອງເນາະ ແຕ່ລະຂ້າງນີ້ແມ່ນເຈັດຝາ ລວມທາງໜ້າກະເປັນແປດ ນີ້ແຫຼະ. ຍັງທາງຂ້າງ ທາງຫຼັງ ທາງຂ້າງພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຝາພີ່ນ້ອງເອີຍ ແປດທາງໜ້າ 9 10 11 12 ຍັງເຫຼືອ 12 ຝາທີ່ເຮົາຊິບໍ່ໄດ້ ເຮົາບໍ່ທັນສາບເນາະ. ຝົນກະຕົກອີກແລ້ວພີ່ນ້ອງເອີຍ ຕົກຕະຫຼອດ ຕົກຕະຫຼອດເລີຍ ຟ້າຝົນນີ້ກະໄດ້. ຊ່າງຊິປິດຈອບງານແຫຼະພີ່ນ້ອງເອີຍ ປິດມື້ນີ້ແຫຼະ ຍັງເຫຼືອໜ້ອຍໜຶ່ງເນາະ ກະຊິປິດຈອບປິດງານແຫຼະ. ຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍເນາະ. ນີ້ກະເປັນຈັ່ງບຸນເນາະ ແມ່ໃຈດີຫ້າທ່ານນີ້ເພິ່ນກະສົມທົບເຂົ້າມາພີ່ນ້ອງເອີຍ ຈັ່ງວ່າໄດ້ອີກຕື່ມອີກສີ່ຝາ. ພໍດີເປັນແປດເນາະ ຈາກງົບແມ່ຕູ້ວີມື້ນັ້ນ ແລ້ວກໍເຮົາກໍມາຈ້າງຕໍ່ພີ່ນ້ອງເອີຍ 13 ປີພີ່ນ້ອງເອີຍ. ກະເຖິງວ່າຈະທົນສ່ຳໃດກໍຜຸພັງໄດ້ ເພາະວ່າຫຼາຍປີພີ່ນ້ອງເອີຍ. ເຫັນບໍ່ ເຮົາບໍ່ໄດ້ສາບນີ້ ປວກກໍຂຶ້ນເບິດແຫຼະນີ້. ເຖິງວ່າຈະໄມ້ແດງກໍກິນໄດ້ພີ່ນ້ອງເອີຍ. ທາງໃນກະເປັນເທົາເບິດແລ້ວພີ່ນ້ອງເອີຍ. ມາຄ້ຳວັດວາເນາະ ເປັນວັດນ້ອຍພີ່ນ້ອງເອີຍ ສັດທາເຮົາກໍຍັງບໍ່ທັນຫຼາຍ. ແມ່ຂາວກະສອງອົງພີ່ນ້ອງເອີຍ ຢູ່ນີ້ ຖ້າເພິ່ນໄປປະຕິບັດທຳບ່ອນອື່ນອົງໜຶ່ງກໍຍັງອົງໜຶ່ງ. ພໍ່ພາມີກໍພໍຮູ້ຈັກກັບເພິ່ນຢູ່ເນາະພີ່ນ້ອງເນາະ ແມ່ຂາວຢູ່ວັດນີ້ ແລ້ວກະກັບຍາອີກທ່ານໜຶ່ງຫັ້ນພີ່ນ້ອງເອີຍ ຍາທ່ານອີກຜູ້ໜຶ່ງ ເພາະວ່າເພິ່ນກໍຄົນບ້ານບ່າວພາມີຫັ້ນແຫຼະພີ່ນ້ອງເອີຍ. ຄອບຄົວເພິ່ນກໍມີສອງຄົນແຫຼະພີ່ນ້ອງເອີຍ ກະອາດອັນນັ້ນແດ່ໃນຄອບຄົວເພິ່ນ ກໍເລີຍວ່າ ເອົ້າ ມາທາງທຳເນາະ ທາງແມ່ຂາວ ແລ້ວກະຍາທ່ານພີ່ນ້ອງເອີຍ ຍາທ່ານອີກຜູ້ໜຶ່ງ ເພິ່ນກະຕັດອັນນັ້ນມາຢູ່ວັດເລີຍພີ່ນ້ອງເອີຍ ທັງແມ່ທັງລູກນັ້ນແຫຼະ. ເອົາ ກະເອົາບຸນພີ່ນ້ອງເອີຍ. ເຫັນບໍ່ ທາງນີ້ນີ້ຜຸພັງເບິດແລ້ວເດ້ພີ່ນ້ອງເອີຍ. ຂ້າງນີ້ຫັ້ນໃກ້ຊິແລ້ວແລ້ວພີ່ນ້ອງເອີຍ ມຸງນີ້ ແຕ່ວ່າຍັງເກັບລາຍລະອຽດອີ່ຫຍັງຕ່າງໆຢູ່ເນາະ. ຈັກໜ່ອຍເພິ່ນກໍແລ້ວແຫຼະພີ່ນ້ອງເອີຍ. ມາຫຼາຍມື້ເຕີບແລ້ວເພິ່ນມາເຮັດວຽກຢູ່ນີ້. ທີມງານມີສາມຄົນບໍ່ ຫຼືວ່າຫຼາຍກວ່ານີ້? ວ່າທີມງານນະມີແຕ່ສາມນີ້ບໍ່? ເອີ ຫຼາຍຢູ່ເນາະ. ໂອ້ ໂດຍ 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 ສ່ຳເວທີໝໍລຳເນາະ ຫ້າງນີ້ກະ ໂດຍ ສ່ຳເວທີໝໍລຳ. ອັນນີ້ຫັ້ນຝາໜຶ່ງພີ່ນ້ອງເອີຍ ຢູ່ພຸ້ນສາມ ພໍດີເປັນສີ່ ໄດ້ແປດຝາໄດ້ເດ້ບາດນີ້ເນາະ ລວມເບິດຫັ້ນນະ ໂຕເກົ່າໂຕໃໝ່. ໂດຍ ພໍດີເປັນແປດ. ອ້າວ ຂໍໃຫ້ມີງົບມາຕື່ມເນາະ ຈັ່ງວ່າໄດ້ພົບພໍ້ກັບທີມງານອີກຕໍ່ໄປພີ່ນ້ອງເອີຍ. ໂດຍ ທາງທີມງານສາມຄົນເພິ່ນນີ້ຫັ້ນ ບໍ່ໄດ້ພັກວັນສິນວັນພອນກະເຮັດພີ່ນ້ອງເອີຍ ນອກຈາກວ່າຄາວຽກເນາະ ຈຳເປັນຢູ່ເຮືອນຢູ່ຊານ. ໂດຍ ລຸຍຕະຫຼອດ ຂໍແຕ່ມີງານເພິ່ນວ່າ. ໂດຍ ລຸຍເປັນລຸຍ. ມັນແຫ້ງຊ້າແດ່ ຊັ້ນລະແຮງແລ້ວ ອັນນັ້ນເນາະ. ໂດຍ ແມ່ນຫັ້ນແຫຼະ ຝົນ ເອົາ ບັດນີ້ເຈົ້າເຮັດແນວໃດຈັ່ງເອົາເມືອໄດ້ນີ້ຮະ? ເຫຼັກໃນວັດນີ້ບໍ່ນີ້ຮະ? ໂອ້ ໂດຍ ແມ່ນຫັ້ນແຫຼະເນາະ ຊັ້ນແລ້ວກໍພໍແຮງ. ງຽບພີ່ນ້ອງເອີຍ ຍາທ່ານຊ່ວງນີ້ເພິ່ນກໍຈຳສິນເນາະ. ດຽວພຸ້ນແຫຼະ ຈັກໜ້ອຍພຸ້ນແຫຼະ ເຮົາຈັ່ງໃຫ້ເພິ່ນໃຫ້ພອນແມ່ ແລ້ວກໍເອື້ອຍທັງຫ້າທ່ານທີ່ເພິ່ນສົມທົບມາ. ລົມເຢັນພີ່ນ້ອງເອີຍ ພຸ້ນ ອັນນັ້ນກໍປ່າເຫັດລະໂງກໄດ໋ພຸ້ນເນາະ. ພຸ້ນບ່ອນແມ່ຂາວພີ່ນ້ອງເອີຍ. ພຸ້ນກໍມີ ພຸ້ນແຫຼະ ໄປປ່າສວນມັນພຸ້ນພີ່ນ້ອງເອີຍ ສົນນະ ຕໍ່ໄປທາງເຮືອນບ່າວພາມີອັນຫຼັງນັ້ນພີ່ນ້ອງເອີຍ ປ່າສຸດພຸ້ນແຫຼະ. ຊ່ວງນີ້ກໍຢູ່ເຕັນໄປສາກ່ອນ ເຮັດຈັ່ງໃດເນາະ. ປຽກເປຍ ພີ່ນ້ອງເອີຍ. ນີ້ແຫຼະບ່ອນເຮົາໃສ່ບາດວັນສິນວັນພອນ ພີ່ນ້ອງເອີຍ ກໍໃສ່ບາດໃນເຕັນນີ້ແຫຼະເນາະ. ວັນທີ 29 ນີ້ກໍເຂົ້າພັນສາແລ້ວ ພີ່ນ້ອງເອີຍ. 28 29 ນີ້ບໍ ກະເຮົາຊິໃສ່ບາດຢູ່ນີ້ແຫຼະ ພີ່ນ້ອງເອີຍ. ອອກຕົນຍາດໂຍມກໍພາກັນປູສາດນັ່ງຢູ່ນີ້ແຫຼະ ໃສ່ບາດ. ຖ້າວ່າເຕັມຢູ່ໃນກໍຄືໃສ່ຢູ່ນອກນີ້ແຫຼະ ພີ່ນ້ອງເອີຍ. ພາກັນປູສາດນັ່ງນີ້ແຫຼະ ບ່າວພາມີມາແຕ່ລະສິນ ບາງທີກໍນັ່ງຢູ່ນີ້ ພີ່ນ້ອງເອີຍ. ເຮັດຈັ່ງໃດຊະເນາະ ເຮົາບໍ່ມີບ່ອນ ບໍ່ມີບ່ອນເດ້. ຝົນຕົກກະສາດເດ້ ພີ່ນ້ອງເອີຍ. ປີນີ້ຝົນແຮງອີ່ຫຼີ ປີນີ້ເນາະ ຝົນໜັກກວ່າແຕ່ລະປີ ພີ່ນ້ອງເອີຍ. ແຕ່ລະປີຍັງບໍ່ໄດ້ປານນີ້. ຈັ່ງໃດກໍຂໍໃຫ້ໄດ້ບຸນກຸສົນນຳກັນເດີ ພີ່ນ້ອງເອີຍ. ບ່າວພາມີຜູ້ເປັນສະພານບຸນໃຫ້ກະຂໍໃຫ້ຢູ່ດີມີແຮງເນາະ ທັງແມ່ໆ ທັງສີ່ຫ້າທ່ານ ແລ້ວກະແມ່ຕູ້ບຸນທະວີທີ່ຊ່ອຍມາກ່ອນຫັ້ນ ແລ້ວກະຄອບຄົວພໍ່ພັນທອງ ກໍຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນແຫຼະ ພີ່ນ້ອງເອີຍ ທີ່ໄດ້ຊ່ອຍເຂົ້າມາ. ໂດຍ ບໍ່ກາຍມື້ນີ້ ບໍ່ກາຍອີກ 2 ຊົ່ວໂມງເນາະ ຊົ່ວໂມງປາຍແມ່ນແລ້ວ ຍັງເຫຼືອໜ້ອຍດຽວນີ້ແຫຼະ ພີ່ນ້ອງເອີຍ ນີ້ແຫຼະ. ຊ່າງຫວຽດທີ່ຍາທ່ານເພິ່ນຈ້າງຍັງຄ້າງເງິນຫວຽດນີ້ ບໍ່ເຫັນໜ້າເລີຍເນາະ. ແມ່ນ. ໂທຫາກໍບໍ່ອັນນັ້ນ. ປ້າ ຝົນແຮງອີ່ຫຼີ ຈົນວ່າມາຮອດພີ້. ໂອ້ ໂດຍ ປູນເຮົານີ້ຍັງຫຼາຍຢູ່ແມ່ນບໍ່? ໂອ້ ຄັນ 30 ປາຍ. ລວມເປັນ 30 ປູນໃໝ່ 22 ເນາະ. ໂດຍ. 23 ປູນເກົ່ານີ້ເຫຼືອຢູ່ 19 ເກົ້າ ເຫຼືອເກົ້າ ເກົ້າກັບ 22. ໂອ້ ຖ້າເຮົາມີງົບມາເນາະ. ອ້າວ ກໍຂໍໃຫ້ມີງົບມາ ເຮົາກໍຢາກໃຫ້ຊຸມເຈົ້າດຳເນີນການໃຫ້ແຫຼະ ຄັນວ່າມີກໍໄດ້. ໂດຍ. ນີ້ກໍເອົາເບີໄວ້ໃຫ້. ໂດຍ ໂດຍ ຊິເອົາເບີໄວ້ໃຫ້. ແລະຕົກມາໃສ່ມື້ລະເລັກມື້ລະໜ້ອຍ ອັນນີ້ເນາະ ເປັນເທົາເບິດ. ຫຼັງຄາບໍ່ອັນນັ້ນ ເບິ່ງພີ່ນ້ອງເພິ່ນເອົາແນວມຸງນີ້ໄປປະໄວ້ຢູ່ເທິງ ບໍ່ເຫັນບໍ່? ຖ້າເພິ່ນມາລົງມືນີ້ທິດໜຶ່ງຈັກວ່າແລ້ວເນາະ ສອງທິດພຸ້ນແຫຼະເນາະ. ຍັງຫຼາຍຢູ່ພີ່ນ້ອງເອີຍ ແຕ່ຍາທ່ານເພິ່ນວ່າຄັນຍັງບໍ່ໄດ້ກໍພໍໄດ້ໃສ່ບາດນີ້ນາ ເພິ່ນວ່າ ບໍ່ໄດ້ໃສ່ບາດ ຖ້າວ່າຫວຽດມາເຮັດໃຫ້ ແຕ່ກໍຊິບໍ່ທັນດອກພີ່ນ້ອງເອີຍ ບໍ່ທັນແນ່ນອນ ເດືອນ 8 ນີ້ໃສ່ບາດນີ້. ເພິ່ນວ່າຄັນວ່າຍັງບໍ່ແລ້ວແທ້ໆ ກະພໍໄດ້ໃສ່ບາດພີ່ນ້ອງເອີຍ. ທາງໃນກະຍັງຫຼາຍຢູ່ພີ່ນ້ອງ ກະຍັງບໍ່ໄດ້ສາບຈັກຝາເນາະ. ແຕ່ກະຄັກຢູ່ໃດ໋ ວົງກົບເພິ່ນນີ້ ເຖິງຊິວ່າຫຼາຍປີພີ່ນ້ອງ ແຕ່ເປັນໄມ້ແດງຄັກເນາະ ໄມ້ແດງໄມ້ຂອງແທ້. ໂອ້ ແຕ່ຄັນຮົກນີ້ກໍອັນນະປວກໄປແລ້ວພີ່ນ້ອງເອີຍ ແຕ່ວ່າອັນນີ້ເດີນແປນ ໄມ້ຍັງຕົກໝອກເບິດແລ້ວນີ້ ເຫັນບໍ່ ປວກຂຶ້ນ. ຮາກໄມ້ເພິ່ນນີ້ຄືຊິສັ່ງເຮັດໂດຍສະເພາະພີ່ນ້ອງເອີຍ. ເຫັນວ່າດິນຈີ່ດິນເຜົາເນາະພີ່ນ້ອງເນາະ ຊິທົນທານສ່ຳໃດກໍຫຼາຍຟ້າຫຼາຍປີຕາກຝົນ ອັນນັ້ນມັນກໍຜຸພັງໄດ້ພີ່ນ້ອງເອີຍ. ໂອ້ ເພິ່ນເອົາຂຶ້ນໄວ້ ຊັນໄວ້ເນາະ. ບັດນີ້ທາງໜ້າຫາຍັງຝາໜຶ່ງພີ່ນ້ອງເອີຍ ເພາະວ່າງົບເຮົາເບິດກ່ອນ. ປາດ ຝົນນີ້ເນາະ. ໄປ ເຮົາຊິເອົາເງິນໃຫ້ຊ່າງກ່ອນ. ໂດຍ ຝົນຕົກຮຳເຮົາອີກແລ້ວນີ້. ເອົາເນາະ ຊິມາຈ່າຍເງິນໃຫ້ທາງອັນພໍ່ຊ່າງກ່ອນ. ບໍ່ໄດ້ດຳນາບໍ່ ຫຼືວ່າແລ້ວແລ້ວບໍ່? ແລ້ວ. ໂອ້ ໄວເນາະ ໄດ້ກ້າແຕ່ຫົວປີອີ່ຫຼີສະປີນີ້ຫະ. ໄວຢູ່. ໂດຍ ແລ້ວບໍ່ແລ້ວ ແລ້ວທົ່ວບໍ່ດີແລ້ວ. ໂດຍ ເອົາ ເຮົາຊິຈ່າຍເງິນໃຫ້ສາກ່ອນເນາະ 12,800 ແມ່ນບໍ່? ສີ່ຝານະ. ແມ່ນຕິ ແມ່ນຫັ້ນແຫຼະເນາະ ຝາໜຶ່ງ 3,200 ພີ່ນ້ອງເອີຍ. ແມ່ນ. ໂດຍ ເຮົາຊິຈ່າຍເງິນໃຫ້ກ່ອນ ເງິນຄ່າຊ່າງຮອບສຸດທ້າຍພີ່ນ້ອງເອີຍ. ນັບກ່ອນເດີ. ໂດຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13. ໂດຍ ເຫຼືອຢູ່ນີ້ 200 ກໍຊິໃຫ້ຊຸມເຈົ້າເລີຍຊະ. ໂດຍ ໂດຍ ຖືວ່າເອົາບຸນຕາງອັນໃຫ້ນຳເນາະ. ໂດຍ ຂອບໃຈຫຼາຍໆ. ຂອບໃຈຄືກັນ ທີ່ວ່າສະຫຼະເວລາມາອັນ ເພິ່ນເຮັດໃຫ້ເດີ. ໂດຍ ລວມເບິດກະ 13,000 ເນາະ. 13,000. ໂດຍ ອັນແຫຼະ ເຮົາກໍຢາກໃຫ້ມີສັດທາເພິ່ນມາອີກ ຢາກຈ້າງອີກ ຢາກເຮັດໃຫ້ມັນແລ້ວ ກັບຢ້ານປູນແຂງພໍ່ເອີຍ. ແມ່ນແຫຼະ. ໂດຍ ໂດຍ ເພິ່ນວ່າຖ້າວ່າມີງົບມານີ້ ປູນນີ້ອາດຈະພໍເນາະພີ່ນ້ອງ ຂ້າງນັ້ນນະຮະ. ພໍແລ້ວ. ໂດຍ ບໍ່ພໍກໍຍັງໜ້ອຍໜຶ່ງ. ໂດຍ ໂດຍ ເຮົາກໍຊິພະຍາຍາມເປັນສື່ກາງໃຫ້ຜູ້ໃຫຍ່ເພິ່ນ. ໂດຍ ໂດຍ ຂໍໃຫ້ເພິ່ນເບິ່ງຄລິບໃຫ້ຫຼາຍໆເນາະ ໃຫ້ເພິ່ນເອົາແຊອອກ ແມ່ນ ພີ່ນ້ອງເອີຍ ໃຫ້ມີຜູ້ໃຫຍ່ໃຈດີໃຈບຸນມອງເຫັນ. ໂດຍ ເອົາ ຈັ່ງໃດກໍກັບເດີບັດນີ້ເດີ ຢູ່ດີມີແຮງເບິດທຸກຄົນ. ໂດຍ ຂອບໃຈຫຼາຍເດີ ທັງ FC ເບິດທຸກຜູ້ທຸກຄົນ. ໂດຍ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ຄື ອ້າວ ຖືວ່າອັນນັ້ນ ດຽວໄປຫາຍ່າເພິ່ນກ່ອນບັດນີ້ພີ່ນ້ອງເອີຍ. ຂອບໃຈຫຼາຍໆ. ໂດຍ ໂດຍ ເບີ ດຽວເອົາເບີກໍໄດ້ເນາະ ເອົາເຟສກັນກໍໄດ້ເນາະ. ໂດຍ ໂດຍ ດຽວໄປຫາຍ່າກ່ອນພີ່ນ້ອງ. ອ້າວ ພີ່ນ້ອງເອີຍ ບາດນີ້ ດຽວບ່າວພາມີຊິໄປຫາຍ່າກ່ອນ. ນະມັດສະການເດີຍ່າ. ຝົນຕົກເນາະ. ເນາະ ກໍໜ້ອຍຊິຕັ້ງກ້ອງໄວ້ກ່ອນ. ໂດຍ ໂດຍ ເພາະວ່າມື້ນີ້ຂ້ານ້ອຍອັນມາຈ່າຍຄ່າຊ່າງຍ່າເອີຍ. ໂດຍ ຄ່າຊ່າງຫັ້ນໄດ້ສີ່ຝາ ກະຕົກຢູ່ 12,800 ບາດ. ໂດຍ ເຫຼືອ 200 ຂ້ານ້ອຍກໍເລີຍໃຫ້ເພິ່ນກິນນ້ຳ. ໂດຍ ຈຳນວນ 13,000 ບາດນີ້ ອັນຍ່າເອີຍ ກໍມີສັດທາຢູ່ຫ້າທ່ານເນາະ. ທ່ານແລກກໍແມ່ກິດສະໜາ ສີວິລິງ. ທ່ານທີສອງ ແມ່ສຳລວຍ ຢັດສະແປກ. ທ່ານທີສາມ ພີ່ສົມບຸນ ແມັກເທິນ. ທ່ານທີສີ່ ພີ່ວາດສະໜາ ມູນເຫຼັກ. ທ່ານທີຫ້າ ພີ່ນວນສະຫວີ ແກ້ວພົມ. ໂດຍ ທັງຫ້າທ່ານນີ້ແຫຼະ ເພິ່ນສົມທົບມາແມ່ນ 13,000 ບາດ. ໂດຍ ຈ່າຍໄປແລ້ວເນາະ. ໂດຍ ຂ້ານ້ອຍຈ່າຍລຽບຮ້ອຍ. ໂດຍ ແລະ ສັດທາມີຢູ່ຫ້າທ່ານ ຈຳນວນ 13,000 ບາດ. ໂດຍ ຕໍ່ໄປກະທາງອາດຕະມາກະຂໍຂອບອົກຂອບໃຈນຳອອກຕົນຍາດໂຍມເນາະ ໂດຍ ສົ່ງປັດໄຈມາເພາະໂມອຸໂປງໂມທະນາ ສົມທົບທຶນໃນການກໍ່ສ້າງ ໂບກປູນໂບກສາລາ ຫຼື ສາບ ງານສາບຂອງສາລາໃນຄັ້ງນີ້. ໂດຍ ກະບໍ່ມີຫຍັງທີ່ຕອບບຸນແຕ່ຄຸນອອກຕົນຍາດໂຍມເນາະ ຂໍອ້າງເອົາຄຸນພະສີລັດຕະນະໄຕ ຄຸນແກ້ວທັງສາມປະການ ຄືພະພຸດ ພະທຳ ພະສົງ ຈົ່ງປົກປ້ອງ ຄຸ້ມຄອງ ປົກປັກຮັກສາ ໃຫ້ອອກຕົນຍາດໂຍມທັງຫຼາຍທີ່ກ່າວມາຫັ້ນ ກໍຂໍໃຫ້ຄອບຄົວຂອງທ່ານ ຈົ່ງປະສົບແຕ່ຄວາມສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍໄດ້ສົມຄວາມປາດຖະໜາ ຄອບຄົວຮຸ່ງເຮືອງຈະເລີນໃນໜ້າທີ່ການງານທຸກທ່ານທຸກຄົນດ້ວຍເຖີດ. ສາທຸ. ຮັບພອນເປັນພາສາບາລີເນາະ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທະປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ. ອະຍັນຈະໂຂ ທັກຂິນາ ທິນນາ ສັງຄະເມສຸ ປະຣິດຈິຕາ ທີຄາຣັດຕັງ ອິຕາຍະ ທານະໂສ ອຸປະກຳປະຕິ ໂສ ຍະຕິ ທຳໂມຈະ ອະຍັງ ວິປັດຊິໂຕ ເປຕະນະ ປູຊາຈະກະຕາ ອຸດາລະ ປະລັນຈະ ພິກຂຸນາມະນຸປປາທິນັງ ຕຸມເຫ ປຸນຍັງ ປະສຸຕັງ ອະນາປະຄັນຕິ ທຸກຂະປັດຕາຈະ ນິທຸກຂາ ພະຍັບປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເຫຫິ ສຳປະຕັງ ປຸນຍະສຳປະຕັງ ສັບເພ ເທວາ ອະນຸໂມທັນຕຸ. ສາທຸ ບຸນຄ້ຳນຳສູ່ເບິດທັງຫ້າທ່ານ. ບັດນີ້ກະ ຂ້ານ້ອຍກະຊິພະຍາຍາມແຜ່ອອກ ໂດຍ ພະຍາຍາມຖ່າຍອອກໃຫ້ຫຼາຍຂຶ້ນ ຍ່າເອີຍ. ເພາະວ່າເບື້ອງນັ້ນກະຍັງຢູ່ເຈັດຝາ ແລ້ວກະທາງໜ້າກະຝາໜຶ່ງເນາະ ເປັນແປດ. ແປດ ພໍດີເປັນ ທາງຫຼັງກະສີ່ ໄລ່ທາງຫຼັງບໍ່? ພໍດີລວມເບິດຂ້ານ້ອຍໄລ່ເບິ່ງນະ 12 12 ຝາ. ແມ່ນ ສະເພາະສາບແຕ່ຂ້າງນອກນະ 12 ຫຼັງສີ່ ຂ້າງເຈັດບໍ່? ລວມທັງຕົວໜ້າຕົວນັ້ນບໍ່? ແມ່ນ. ເອີ ເຈັດ ພໍດີ 12 ເພາະວ່າດ້ານໜ້ານີ້ຍັງຂ້າງໜຶ່ງເນາະ. ໂດຍ ເຈັດຝາ. ໂດຍ ກະຍັງບໍ່ທັນມີທາງໃດເນາະ ຍ່າເນາະ ຍັງບໍ່ສົມທົບມາ ພີ່ນ້ອງເອີຍ. ກະຂໍເຜີຍແຜ່ຫັ້ນແຫຼະເນາະ ຢາກໃຫ້ພໍ່ໆແມ່ໆ ເອື້ອຍອ້າຍທີ່ຢູ່ໃກ້ ແລະໄກ ແລ້ວກະມີສ່ຳໃດກະຊ່ອຍສ່ຳນັ້ນເນາະ ຍ່າເນາະ. ແລ້ວອີງຕາມປັດໄຈ ຄືເທພື້ນນັ້ນໂຈະໄວ້ກ່ອນແລ້ວເນາະ. ໂຈະແລ້ວ ໂຈະແລ້ວ ບໍ່ມີງົບຕົວນັ້ນ. ໂດຍ ໂຈະໄວ້ກ່ອນ. ໂດຍ ບັດອັນທີ່ວ່າຊື້ປູນມື້ນັ້ນລະ ສັດທາທາງໃດໃຫ້ຍ່າ? ມາແຕ່ວຽງ. ໂອ້ ມາແຕ່ວຽງເລີຍຊື້ໄວ້. ໂດຍ ເພາະວ່າຂ້ານ້ອຍຖາມຊ່າງວ່າ ຖ້າວ່າເຮົາມີງົບຄ່າຊ່າງນີ້ ປູນນະ ເພິ່ນເວົ້າວ່າຊິພໍ. ພໍບໍ່? ແມ່ນ ສາບນະ ສາບຂ້າງນອກຫັ້ນ. ມີແຕ່ຂໍແຜ່ລົງກັບຄ່າຊ່າງຫັ້ນແຫຼະ. ໂດຍ ຊິໄດ້ເທົ່າໃດເທົ່ານັ້ນແຫຼະ. ຈັ່ງໃດກໍຂໍແຜ່ເດີພີ່ນ້ອງເອີຍ ຂໍແຜ່ນີ້ແຫຼະ. ສາທຸນຳ. ໂດຍ ຍັງຂາດງົບປະມານຄ່າຊ່າງເນາະ. ໂດຍ ຂາດປະມານຄ່າຊ່າງ ແລ້ວກໍເພິ່ນເວົ້າວ່າປູນເກົ່າເຮົາທີ່ວ່າຍັງເຫຼືອຫັ້ນ ມັນກໍຢາກແຂງເດ້ເພິ່ນວ່າ. ແຂງແລ້ວ ແຕ່ຄັນເຮົາເຮັດຊ້າມັນກໍຊິແຂງເພິ່ນວ່າ. ອັນນີ້ມັນກໍເປັນເມັດແຫຼະຍ່າເອີຍ. ໂດຍ ມີແຕ່ວ່າຂ້ານ້ອຍກໍຊິຂໍແຜ່ແມ່ໆທຸກທ່ານຜູ້ເບິ່ງຄລິບຂອງຂ້ານ້ອຍນີ້ແຫຼະ. ໂດຍ ເອົາ ກັບເດີຍ່າເດີບັດນີ້. ໂດຍ ຂ້ານ້ອຍກັບກ່ອນ. ຈັ່ງໃດກໍມື້ນີ້ກໍຖືວ່າຈ່າຍຮຽບຮ້ອຍພຸ້ນແຫຼະ. ຄັນມີສັດທາມາ ຂ້ານ້ອຍກໍຊິແຈ້ງຍ່າອີກຄັ້ງ. ໂດຍ ໂດຍ ສານຕໍ່. ໂດຍ ເອີຍເນາະ ຈັກໜ້ອຍວັນທີ 29 ເດີບໍ່ຍ່າ ເຂົ້າພັນສາຫະ. ໂອ້ ໂດຍ ໂດຍ ອ້າວເນາະ ພາມີກະຊິຢາດນ້ຳກ່ອນພີ່ນ້ອງເອີຍເນາະ. ເອົາເນາະ ທາງບ່າວພາມີກະກ່ອນອື່ນເບິດເນາະ ບ່າວພາມີກະຂໍເນາະ ບຸນກຸສົນທີ່ບ່າວພາມີໄດ້ຈ້າງສ້າງໃນຄັ້ງນີ້ ກະຂໍໃຫ້ແມ່ ທ່ານຜູ້ທີແລກກະແມ່ກິດສະໜາ ສີວິລິງ, ທ່ານທີສອງ ແມ່ສຳລວຍ ຢັດສະແປກ, ທ່ານທີສາມ ພີ່ສົມບຸນ ແມັກເທິນ, ທ່ານທີສີ່ ພີ່ວາສະໜາ ມູນເຫຼັກ, ທ່ານທີຫ້າ ພີ່ນວນສະຫວີ ແກ້ວພົມ. ນີ້ເດີເນາະ ທັງລູກຫຼານກະໄດ້ມາ ນີ້ແຫຼະ ໄດ້ສ້າງວັດສ້າງວາ ຈ້າງສ້າງ ກະຂໍໃຫ້ບຸນກຸສົນທີ່ລູກຫຼານໄດ້ເຮັດໄດ້ສ້າງ ໄດ້ເປັນສະພານບຸນໃຫ້ແມ່ ຫຼືວ່າເອື້ອຍທັງຫ້າທ່ານ ກະຂໍໃຫ້ຢູ່ດີມີແຮງເດີເນາະ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຂໍໃຫ້ບຸນຄ້ຳນຳສູ່ເນາະ ບຸນຮັກສາ ເທວະດາຄຸ້ມຄອງເບິດທັງຫ້າທ່ານເດີເນາະ ຢູ່ດີມີແຮງ ໃຫ້ບຸນຄ້ຳນຳສູ່ ປົກປັກຮັກສາ ໃຫ້ຢູ່ດີມີແຮງ ເຮັດທຸລະກິດການງານຄ້າຂາຍອັນໃດກໍຂໍໃຫ້ຂຶ້ນໃຫ້ເກີນ ເບິດສູ່ຄູ່ສູ່ຄົນ ພ້ອມດ້ວຍແມ່ບຸນທະວີ ແມ່ພັນເນາະ ແມ່ບຸນຊ່ອຍ ຄອບຄົວພໍ່ພັນທອງ ວົງສາ ເບິດສູ່ຄູ່ສູ່ຄົນເນາະ ຂໍໃຫ້ຢູ່ດີມີແຮງເດີເນາະ ສາທຸ ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ ນີ້ແຫຼະ ໂດຍ ໄປພີ່ນ້ອງເອີຍ ສຳລັບມື້ນີ້ກະປະມານນີ້ ບ່າວພາມີກະໄດ້ຈ່າຍຄ່າຊ່າງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ຈຳນວນ 12 ພັນ 800 ເນາະ ເຫຼືອອີກ 200 ບ່າວພາມີກໍໃຫ້ຊ່າງເພິ່ນກິນນ້ຳກິນໃນ ພີ່ນ້ອງເອີຍ ລວມເບິດກໍ 13,000 ຫັ້ນແຫຼະເນາະ. ຍັງເຫຼືອຢູ່ 12 ຝາທາງນອກ ພີ່ນ້ອງເອີຍ ທີ່ເຮົາບໍ່ໄດ້ສາບ. ນີ້ແຫຼະ ເງິນແມ່ທັງຫ້າທ່ານກໍໄດ້ຢູ່ສີ່ຝາ. ໂດຍ ປະ ຈັ່ງໃດຄລິບນີ້ກໍຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ຂໍແຜ່ປັດຈຸປັດໄຈນຳທຸກທ່ານແຫຼະເນາະ. ຖ້າມີສົມທົບມາອີກ ບ່າວພາມີກໍຊິແຈ້ງອີກຄັ້ງເນາະ. ໂດຍ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ. ສະບາຍດີ.